ກະເລັນ. ມາ ບາດນີ້ພີ່ນ້ອງ ມາພໍ້ກັນອີກຄລິບພີ່ນ້ອງເອີຍ. ມື້ນີ້ກໍມາຄືເກົ່າພີ່ນ້ອງ ມາຫາພົກນົກພົກໜູຄືເກົ່າພີ່ນ້ອງເອີຍ. ມື້ນີ້ມາຢູ່ຮ່ອງໃໝ່ພີ່ນ້ອງ. ຮ່ອງນີ້ມີແຕ່ຕົ້ນກ້ວຍພີ່ນ້ອງເອີຍ ຕົ້ນກ້ວຍປ່າ. ພໍດີມາເຫັນກ້ວຍສຸກພີ່ນ້ອງ ກ້ວຍສຸກເທິງນະ ມີສັດກິນຢູ່ ຈັກຊິແມ່ນກະຮອກກະເລັນບໍ່ ກໍບໍ່ຮູ້ພີ່ນ້ອງເອີຍ. ຊິລອງພົກເບິ່ງມື້ນີ້ ວ່າມັນຊິມາກິນອີກບໍ່. ເອົາ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເຂົ້າສູ່ຊ່ອງບ່າວນາຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວນາຊິພາມາຫາກິນຄືເກົ່າ ອອກວຽກ 3 ໂມງປາຍ ອອກມາຫາພົກ ພໍໄດ້ແນວກິນແລງພີ່ນ້ອງເອີຍ. ເຮັດວຽກບໍ່ຊອກບໍ່ຫາກໍບໍ່ໄດ້ກິນອີ່ຫຼີພີ່ນ້ອງເອີຍ ອົດອີ່ຫຼີ. ເອົາ ບາດນີ້ໄປເບິ່ງນຳບ່າວນາເລີຍ. ໂອ້ ອາກາດເຢັນດີພີ່ນ້ອງເອີຍ ຢູ່ໃນປ່າກ້ວຍ ປ່າກ້ວຍແຄມຮ່ອງພີ່ນ້ອງ. ຮ່ອງນີ້ບໍ່ທັນເຄີຍມາຈັກເທື່ອເດ້ພີ່ນ້ອງເອີຍ ກຳລັງຄັ້ງແລກໄດ້ມານີ້. ເບິ່ງນຳຮ່ອງມີແຕ່ຮອຍໝູພີ່ນ້ອງເອີຍ ຫຼາຍອີ່ຫຼີຮອຍໝູນະ ຈົນມົນ. ໂອ້ ໝູມັນລົງຫຼິ້ນຊ່ວງເດືອນ 10 ພີ່ນ້ອງ ຊ່ວງຝົນເຊົາໃໝ່ໆ. ເບິ່ງ ຫຼາຍເຂດນີ້ ວ່າມັນລົງມາຫາດຸດມັນກິນມັນເຂົາ. ຍາມແດດຮ້ອນມັນກໍລົງຫຼິ້ນຮ່ອງພີ່ນ້ອງເອີຍ ເບິ່ງຊິ ມົນເບິດຫ້ວຍຮ່ອງ. ທີມງານໝູຈັດການພີ່ນ້ອງ. ໂອ້ ໂອ້ຍ ໄປ ຫາເຮັດບ່ອນຢູ່ບ່ອນເຊົາ ບ່ອນຊິນັ່ງພົກນີ້ແຫຼະພີ່ນ້ອງເອີຍ. ຊິຢູ່ບ່ອນນີ້ແຫຼະພີ່ນ້ອງ ນັ່ງພົກຢູ່ນີ້ແຫຼະ. ໝ່ອງນີ້ຄືແນ່ພີ່ນ້ອງເອີຍ. ພໍດີແນມເຫັນດີຝັ່ງນັ້ນ ກົກກ້ວຍເບື້ອງນັ້ນ ພໍດີແນມເຫັນ. ຝັ່ງນີ້ກໍເຫັນອາດຈະມີໄກ່ລົງມາຫຼິ້ນກໍໄດ້ພີ່ນ້ອງເອີຍ ເຂດນີ້. ຍິງກະເລັນພີ່ນ້ອງເອີຍ ເຫັນໂຕແລກພີ່ນ້ອງ ກະເລັນ. ໜຶ່ງແຕ້ມ ໂຕແລກ. ຍິງມັນມາກິນກ້ວຍສຸກພີ່ນ້ອງ ກ້ວຍສຸກຢູ່ນີ້. ມັນມາສອງໂຕ ທັນຍິງແຕ່ໂຕດຽວໂຕນັ້ນ. ໄປ ອັນນີ້ພີ່ນ້ອງ ຍ້າຍຢູ່ບ່ອນໃໝ່ ດົນເຕີບແລ້ວຢູ່ນີ້ ບໍ່ເຫັນຫຍັງມາເລີຍ. ຊິລົງໄປຢູ່ລຸ່ມພຸ້ນອີກ. ທາງໝູລົງພີ່ນ້ອງ ແປນເຕີດເລີຍ. ທາງທ່ຽວແລ້ວພີ່ນ້ອງເອີຍ ຕອນນີ້. ມີແຕ່ຮອຍໝູດຸດແຖວນີ້ ຈົນໝົດພີ່ນ້ອງ. ໂອ້ ລົມເລີຍພີ່ນ້ອງເອີຍ ໄປຍາກເລີຍ ມັນລົມ ມັນລົມ. ຊິລອງມານັ່ງນີ້ອີກພີ່ນ້ອງເອີຍ. ສຽງຢູ່ເທິງພີ່ນ້ອງ. ມິດເລີຍພີ່ນ້ອງເອີຍ ບໍ່ພໍ້ຫຍັງເລີຍ. ບໍ່ເຫັນອີ່ຫຍັງມາເລີຍ. 5 ໂມງປາຍ ຊິເຂົ້າ 6 ໂມງແລ້ວພີ່ນ້ອງເອີຍ ຍັງບໍ່ມີສັງເລີຍ. ບໍ່ໂຊກບໍ່ໝານອີກແລ້ວມື້ນີ້. ອອກບາດນີ້ພີ່ນ້ອງ ບໍ່ພໍ້ອີ່ຫຍັງເລີຍ. ອອກກັບບາດນີ້ພີ່ນ້ອງ ຂໍຍ່າງຂຶ້ນຕາມຫ້ວຍນີ້ ເທື່ອພໍ້ນົກພໍໄດ້ຍິງເນາະ ພໍໄດ້ກິນແລງພີ່ນ້ອງເອີຍ. ເລີ່ມຄ່ຳໄປ ຄ່ຳໄປພີ່ນ້ອງເອີຍ ເລາະຮ່ອງມາຫຍັງກໍບໍ່ພໍ້ເລີຍ. ປາແຖມຂະໜາດເລີຍພີ່ນ້ອງ ມັນຢູ່ຂ້ອຍແຖວຂ້ອຍແຖວຈ່າຍ. ໂອເຄພີ່ນ້ອງເອີຍ ບາດນີ້ຄລິບນີ້ກະຊິໄດ້ຈົບພຽງເທົ່ານີ້ລະພີ່ນ້ອງ. ຄ່ຳແລ້ວ ຊິໄດ້ຍ່າງເມືອ ກະຊາມຮອດຖຽງພີ່ນ້ອງເອີຍ. ມານອນສວນສອງສາມມື້ແລ້ວ ມາຫາກິນກະເລີຍບໍ່ໄດ້ສັງເລີຍພີ່ນ້ອງເອີຍ. ເອົາ ຄລິບນີ້ກະຈົບພຽງເທົ່ານີ້ພີ່ນ້ອງເອີຍ. ໄວ້ເບິ່ງຄລິບຕໍ່ໄປອີກ ຄລິບນີ້ກະບາຍບາຍເດີພີ່ນ້ອງ.